ວັດໂຕໂມະ ຕັ້ງຢູ່ບ້ານໂຕໂມະ ເມືອງປະທຸມພອນ ແຂວງຈຳປາສັກ, ຫ່າງຈາກເມືອງປາກເຊປະມານ 45 ກິໂລແມັດ, ຫ່າງຈາກວັດພູຈຳປາສັກໄປທາງທິດຕາເວັນອອກສຽງໃຕ້ປະມານ 11 ກິໂລແມັດ ແລະ ສາມາດແນມເຫັນຈອມພູເກົ້າ ອັນເປັນທີ່ຕັ້ງຜາສາດຫີນວັດພູໄດ້ເປັນຢ່າງດີ. ພາຍໃນບໍລິເວນແມ່ນປົກຄຸມໄປດ້ວຍຕົ້ນໄມ້ໃຫຍ່ທີ່ເກີດສະຫຼັບຊັບຊ້ອນກັບຊາກສະຫຼັກຫັກພັງຂອງອຸໂມງຫີນ. ຮ່ອງຮອຍຂອງສະຖານບູຮານໄດ້ກະແຈກກະຈາຍ ແລະ ເຕັມໄປດ້ວຍຕົ້ນໄມ້ໃຫຍ່ເທິງແຄມຝັ່ງຫ້ວຍໂຕໂມະ ທີ່ອີກສາຂາໜຶ່ງແມ່ນແມ່ນ້ຳຂອງ. ວັດນີ້ເປັນປູຊະນີຍະສະຖານທີ່ຕັ້ງຢູ່ໃນບໍລິເວນປ່າແຄມຫ້ວຍໂຕໂມະ, ເຊື່ອກັນວ່າສ້າງຂຶ້ນໃນສະໄໝຂອງອານາຈັກອັງກໍຮຸ່ງເຮືອງ ແລະ ເປັນໜຶ່ງໃນ 102 ວັດທີ່ຖືກສ້າງຂຶ້ນໃນສະໄໝພະເຈົ້າຍະໂສວໍລະມັນທີ 1 ເພື່ອບູຊາພະສີວະ. ວັດໂຕໂມະສ້າງຂຶ້ນໃນລະຫວ່າງສະຕະວັດທີ 7 ຫາສະຕະວັດທີ 9 ມີລັກສະນະຄ້າຍຄືກັນກັບວັດພູທີ່ຖືກສ້າງຂຶ້ນໃນສະຕະວັດທີ 11 ແລະ 12. ບໍລິເວນທາງຍ່າງເຂົ້າສູ່ວັດຈະມີຮູບແກະສະຫຼັກອຸ້ມເມືອງຢູ່ສອງຫຼັງ, ແຕ່ໃນປັດຈຸບັນຍັງເຫຼືອພຽງຫຼັງດຽວທີ່ຍັງຕັ້ງສະຫງ່າຢູ່ທາງແຄມຫ້ວຍ. ວັດໂຕໂມະເປັນວັດແຫ່ງດຽວຂອງຊາວຂະແມທີ່ຕັ້ງຢູ່ທາງຝັ່ງຊ້າຍຂອງແມ່ນ້ຳຂອງ, ຊຶ່ງຖືກໃຊ້ເພື່ອເປັນບ່ອນສັກກາລະບູຊາຕັ້ງແຕ່ສະຕະວັດທີ 7 ຫາສະຕະວັດທີ 9. ໃນໄລຍະທຳອິດຂອງການຕັ້ງຖິ່ນຖານຂອງຊາວຂະແມ, ໃນສ່ວນທີ່ຍັງເຫັນຕັ້ງຢູ່ນີ້ ແມ່ນໄດ້ຮັບການປະຕິສັງຂອນຄືນໃໝ່ແລ້ວໃນລະຫວ່າງສະຕະວັດທີ 11 ຫາສະຕະວັດທີ 12 ຫຼື ໃນໄລຍະດຽວທີ່ສ້າງຕັ້ງວັດພູຂຶ້ນໃໝ່ທີ່ຢູ່ໃນແຄວ້ນທີ່ຂຶ້ນກັບອັງກໍວັດ. ວັດນີ້ເຊື່ອກັນວ່າອາດສ້າງຂຶ້ນເພື່ອອຸທິດໃຫ້ແກ່ພະແມ່ຣູທານີ, ຊຶ່ງເປັນທີ່ຮັບຮູ້ໃນນາມພະແມ່ອຸມາ ຫຼື ພະແມ່ປາລາວະຕີ, ຊຶ່ງເປັນມະເຫສີຂອງພະສີວະຣູທາ. ນອກຈາກນັ້ນແລ້ວ, ພາຍໃນວັດຍັງມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ, ບໍ່ວ່າຈະເປັນຮູບປັ້ນລິງທີ່ມີໜ້າຄ້າຍຄືມະນຸດ, ພະຍານາກ, ກ່ອງຫີບ, ເສົາ ແລະ ອື່ນໆ ທີ່ເຮັດ ແລະ ແກະສະຫຼັກດ້ວຍຫີນ. ພ້ອມນັ້ນໃນວັດນີ້ເພິ່ນຍັງຄົ້ນພົບສິລາຈາລຶກປີ 889 ທີ່ເປັນບ່ອນສັກກາລະບູຊາພະສີວະ. ທາງເບື້ອງທິດຕາເວັນອອກກໍຍັງມີເສັ້ນທາງບູຮານທີ່ຍັງເຫຼືອຢູ່ 200-300 ແມັດ, ປະຕູນ້ຳ ແລະ ໜອງສານ້ຳທີ່ຂຸດໄວ້ກໍມີສ່ວນກ່ຽວຂ້ອງກັບສະຖານທີ່ນີ້. ຖ້າຫາກເພື່ອນໆຜູ້ໃດທີ່ໄດ້ມີໂອກາດເດີນທາງລົງໄປທາງພາກໃຕ້ ກໍຄືແຂວງຈຳປາສັກ, ຢ່າລືມໄປທ່ອງທ່ຽວສະຖານທີ່ດັ່ງກ່າວໄດ້ເດີ້.